ຫ້ອງວ່າການສູນກາງພັກໄດ້ປະກາດການຈັດຕັ້ງ ແລະ ປະກາດພະນັກງານອອກພັກການຮັບອຸດໜູນບຳນານ. ໃນວັນທີ 7 ເມສານີ້, ຫ້ອງວ່າການສູນກາງພັກໄດ້ມີພິທີປະກາດການຈັດຕັ້ງ ແລະ ປະກາດພະນັກງານອອກພັກການຮັບອຸດໜູນບຳນານ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ເລຂາຄະນະເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ມີບັນດາສະຫາຍຄະນະນຳຫ້ອງວ່າການສູນກາງພັກ, ຕາງໜ້າຈັດຕັ້ງສູນກາງພັກ, ອົງການອ້ອມຂ້າງຫ້ອງວ່າການສູນກາງພັກ, ພະນັກງານຫ້ອງວ່າການສູນກາງພັກເຂົ້າຮ່ວມ. ໃນພິທີ ສະຫາຍ ນັນທະພົນ ລີວັດທະນາ ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງຂອງຫ້ອງວ່າການສູນກາງພັກ ສະບັບເລກທີ 31/ຄລສພ ລົງວັນທີ 24 ມີນາ 2026 ໂດຍໂຮມສາມກົມເຂົ້າກັນຄື ກົມບໍລິຫານ, ກົມການເງິນ ແລະ ກົມຄຸ້ມຄອງບຳລຸງພັກ ແລ້ວສ້າງຕັ້ງເປັນກົມບໍລິການ, ໂດຍຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ເລກທີ 43 ແລະ 44/ຄລສພ ລົງວັນທີ 31 ມີນາ 2026 ວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງວ່າການສູນກາງພັກສອງສະຫາຍຄື ສະຫາຍ ກິຫຼຽນທອງ ແກ້ວນໍລະສິງ ແລະ ສະຫາຍ ສີສູນໄທ ແກ້ວໂພໄຊ. ໂດຍຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການແຕ່ງຕັ້ງສະຫາຍ ນາງ ເກສອນ ວໍລະເພັດ ເປັນຫົວໜ້າກົມບໍລິຫານຫ້ອງວ່າການສູນກາງພັກ, ແຕ່ງຕັ້ງສະຫາຍ ນາງ ໃບຄູນ ສົມບັດດວງ ເປັນຫົວໜ້າກົມພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດຫ້ອງວ່າການສູນກາງພັກ. ແຕ່ງຕັ້ງສະຫາຍ ບຸນທັນ ກຸສົນສະໜອງ ເປັນຫົວໜ້າກົມເລຂານຸການການນຳ, ເລຂານຸການປະຈຳສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ແຕ່ງຕັ້ງສະຫາຍ ສີທັດ ຈັນທະສຸກ ເປັນຫົວໜ້າກົມກໍ່ສ້າງຮາກຖານຫ້ອງວ່າການສູນກາງພັກ, ແຕ່ງຕັ້ງສະຫາຍ ວິໄຊ ຄຳຕະກຸນ ເປັນຫົວໜ້າກົມທ້ອງຖິ່ນຮາກຖານຫ້ອງວ່າການສູນກາງພັກ, ແຕ່ງຕັ້ງສະຫາຍ ເລັກໄຊ ແກ້ວຍະສານ ເປັນຫົວໜ້າກົມຄົ້ນຄວ້າສັງລວມຫ້ອງວ່າການສູນກາງພັກ. ໃນພິທີຍັງໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 41/ຄລສພ ລົງວັນທີ 3 ມີນາ 2026 ໄດ້ຕົກລົງໃຫ້ສະຫາຍ ໄຊຍະລາດ ພົງຍາລັກ ກຳມະການຄະນະພັກ, ຫົວໜ້າກົມພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດຫ້ອງວ່າການສູນກາງພັກ ອອກພັກການຮັບອຸດໜູນບຳນານ, ໂດຍແມ່ນສະຫາຍ ເພັດ ພົມພິພັກ ເປັນຜູ້ມອບຂໍ້ຕົກລົງໃຫ້ແກ່ບັນດາສະຫາຍທີ່ຖືກແຕ່ງຕັ້ງ ແລະ ຮັບອຸດໜູນບຳນານ, ພ້ອມທັງໂອ້ລົມຕໍ່ພິທີດັ່ງກ່າວ.